ອົງ, ເທບແຫ່ງສາຍລົມ ແລະ ເທບແຫ່ງດວງອາທິດ ໄດ້ເກີດບັນຫາຖົກຖຽງກັນວ່າ ໃຜນໍທີ່ມີພະລັງຫຼາຍກວ່າກັນ? ແຕ່ເມື່ອແນວໃດພວກເຂົາກໍບໍ່ສາມາດຖົກຖຽງກັນໃຫ້ໄດ້ຄຳຕອບ. ພວກເຂົາຈຶ່ງຕົກລົງກັນວ່າ ຜູ້ໃດທີ່ສາມາດເຮັດໃຫ້ນັກເດີນທາງຍິງຜູ້ນັ້ນຖອດເສື້ອຄຸມໄດ້ກ່ອນ, ຜູ້ນັ້ນຈະເປັນຝ່າຍຊະນະ. ທັນໃດນັ້ນເທບພະເຈົ້າແຫ່ງສາຍລົມກໍອາສາເປັນຜູ້ທົດລອງກ່ອນ. ເພິ່ນໄດ້ເປົ່າສຸດແຮງດ້ວຍຫວັງວ່າຈະໃຫ້ເສື້ອຄຸມຂອງນັກເດີນທາງຫຼຸດອອກ. ແຕ່ເມື່ອຍິ່ງເປົ່າຍິ່ງແຮງເທົ່າໃດ, ນັກເດີນທາງຍິ່ງກອດເສື້ອຄຸມນັ້ນໄວ້ແໜ້ນຂຶ້ນ.